ຂໍສະແດງຄວາມຍິນດີຕ້ອນຮັບ ທ່ານຜູ້ຊົມທີ່ນັບຖື ແລະ ຮັກແພງທຸກທ່ານ. ໂທລະພາບແຫ່ງຊາດລາວຊ່ອງ 3 ຂໍຕ້ອນຮັບທ່ານຜູ້ຊົມມາຮັບຊົມການຖ່າຍທອດສົດ ພິທີເປີດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊ ໄດ້ຮັບກຽດເປັນເຈົ້າພາບຄັ້ງທຳອິດ ໃນວັນທີ 1 ຫາວັນທີ 9 ກຸມພາ 2017. ເຊິ່ງໃນມື້ນີ້ ໂທລະພາບແຫ່ງຊາດລາວໄດ້ຮ່ວມກັບແຂວງບໍລິຄຳໄຊ ແລະ ກະຊວງສຶກສາທິການ ແລະ ກິລາ ພ້ອມກັບບໍລິສັດ ETL ມະຫາຊົນ ໄດ້ນຳເອົາສັນຍານການຖ່າຍທອດສົດພິທີເປີດງານໃນຄັ້ງນີ້. ຫົກ ຫ້າ ສີ່ ສາມ ສອງ ໜຶ່ງ. ພິທີເປີດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ຂະບວນເດີນສວນສະໜາມ ເຊິ່ງນຳໂດຍກອງດຸລິຍາງເຍົາວະຊົນ ກໍເປັນຕົວແທນໃຫ້ແກ່ເຍົາວະຊົນທົ່ວແຂວງ ເຊິ່ງເຍົາວະຊົນອະນຸຊົນແມ່ນໜໍ່ແໜງຂອງປະເທດຊາດ ເຊິ່ງພັກລັດຖະບານກໍໄດ້ເອົາໃຈໃສ່ສຶກສາປົກປ້ອງ ທະນຸບຳລຸງ ກໍ່ສ້າງ ແລະ ສົ່ງເສີມສຸຂະພາບ ອັນເປັນສ່ວນສຳຄັນໃນການສ້າງບຸກຄະລາກອນ ຄືການພັດທະນາຊັບພະຍາກອນມະນຸດ ເຊິ່ງເປັນໜຶ່ງໃນບາດກ້າວເບີກກະດຸທີ່ພັກໄດ້ວາງອອກ. ເຍົາວະຊົນ ແລະ ອະນຸຊົນແມ່ນອະນາຄົດຂອງຊາດ ກໍປຽບເໝືອນແຜ່ນແພສີຂາວທີ່ສະອາດ ທີ່ທົ່ວສັງຄົມໄດ້ເປັນເຈົ້າພາບຮ່ວມກັນ ໃນການພັດທະນາ ແລະ ຍົກລະດັບ ເພື່ອໃຫ້ກາຍເປັນຜູ້ໃຫຍ່ທີ່ພຽບພ້ອມ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດ, ມີພະລະກຳລັງທີ່ແຂງແກ່ນ ເພື່ອສືບທອດພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກໍມີຈຳນວນທັງໝົດ 80 ນ້ອງ ຈາກຊາວໜຸ່ມແຂວງບໍລິຄຳໄຊ. ຕໍ່ມານີ້ກໍເປັນຂະບວນປ້າຍຄຳຂວັນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ຖືປ້າຍໂດຍນ້ອງນັກຮຽນໂຮງຮຽນ ມ.ປາຍປາກຊັນ ຈຳນວນສາມນ້ອງ. ເນື້ອໃນກໍມີຕັ້ງໜ້າຜັນຂະຫຍາຍຫ້າຫຼັກມູນການສຶກສາ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາ ວາງອອກໃຫ້ປາກົດຜົນເປັນຈິງ. ແລະ ນີ້ກໍຄືຂະບວນເຄື່ອງໝາຍສັນຍະລັກງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດ ໄດ້ກຳນົດເອົາກາໝາຍສຶກສາເປັນສັນຍະລັກຂອງງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດ ເຊິ່ງໝາຍເຖິງການສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພື້ນສີຟ້າກໍໝາຍເຖິງຄວາມອຸດົມສົມບູນທາງດ້ານສະຕິປັນຍາ, ບ້ວງສີຂາວໝາຍເຖິງນັກຮຽນຊັ້ນປະຖົມສຶກສາ, ບ້ວງສີເຫຼືອງໝາຍເຖິງນັກຮຽນຊັ້ນມັດທະຍົມສຶກສາຕອນຕົ້ນ ແລະ ສີແດງກໍໝາຍເຖິງນັກຮຽນຊັ້ນມັດທະຍົມສຶກສາຕອນປາຍ. ຖືປ້າຍໂດຍນ້ອງນັກຮຽນຈາກໂຮງຮຽນ ມສ ປາກຊັນ. ເຈົ້າ ແລ້ວກໍຕິດຕາມມາດ້ວຍຂະບວນທຸງຊາດ ທຸງກິລາ ທີ່ຈະນຳຂຶ້ນສູ່ຍອດເສົາ ປະກອບມີຈຳນວນທັງໝົດ 12 ນ້ອງຈາກໂຮງຮຽນ ມ.ປາຍປາກຊັນ. ຂະບວນທຸງຊາດ ທຸງກິລາ ແລະ ທຸງທິວ ສ່ອງແສງໃຫ້ເຫັນພະລັງອັນແຮງກ້າ ເຂັ້ມແຂງ ອົງອາດ ໃນຄວາມເປັນຊາດຂອງວີລະຊົນ. ທຸງຊາດໄດ້ລວບລວມເອົາພະລັງອັນອົງອາດກ້າແກ່ນໃນການຕໍ່ສູ້ ສັດຕູທີ່ເຂົ້າມາຮຸກຮານ ພາຍໃຕ້ການນຳພາອັນປີຊາສາມາດ ສະຫຼາດສ່ອງໃສຂອງພັກ ເພື່ອຄວາມເປັນເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ ແລະ ຫວງແຫນຂອງປະຊາຊົນລາວ, ສ່ອງແສງໃຫ້ເຫັນຈິດໃຈອັນບໍລິສຸດຜຸດຜ່ອງ ແລະ ໃສແຈ້ງຂອງປະຊາຊົນລາວບັນດາເຜົ່າ. ດັ່ງນັ້ນ, ດັ່ງວັນຈັນວັນເພັງ ປະສານກັບຄວາມອຸດົມສົມບູນທາງດ້ານວັດທະນະທຳ ແລະ ທຳມະຊາດ ກໍຄືການດຳລົງຊີວິດ, ການທຳມາຫາກິນທີ່ອີ່ມໜຳສຳລານ, ຮັ່ງມີ, ຍຸຕິທຳ ແລະ ສີວິໄລ. ປະກອບມີຈຳນວນພົນທັງໝົດ 50 ນ້ອງຈາກໂຮງຮຽນ ມສ ມ.ປາຍປາກຊັນ. ມີທຸງຊາດ, ທຸງກິລານັກຮຽນມັດທະຍົມສຶກສາ ພ້ອມກັບທຸງທິວ ແລະ ະນີ້ກໍຄືກ່ອນກຳລັງຄະນະກຳມະການຕັດສິນໃນງານມະຫະກຳກິລານັກຮຽນມັດທະຍົມສຶກສາໃນຄັ້ງນີ້, ເຊິ່ງກຳມະການຕັດສິນກໍເປັນພາກສ່ວນໜຶ່ງທີ່ມີຄວາມສຳຄັນ ເພື່ອເຮັດໃຫ້ການແຂ່ງຂັນມີຄວາມຍຸຕິທຳ, ໂປ່ງໃສ ແລະ ຮັກສາໄດ້ເຖິງຄວາມສາມັກຄີລະຫວ່າງນັກກິລາດ້ວຍກັນ, ທັງຮັກສາໄດ້ຄວາມເປັນລະບຽບຮຽບຮ້ອຍໃນໄລຍະການແຂ່ງຂັນ. ກໍຖືວ່າໃນການແຂ່ງຂັນກໍຕ້ອງມີທັງຄະນະກຳມະການຕັດສິນທີ່ຈະເຮັດໃຫ້ການແຂ່ງຂັນໃນແຕ່ລະມື້ນັ້ນຈົນມີຄວາມໂປ່ງໃສໃນການແຂ່ງຂັນ, ກໍຄືມີຈຳນວນ 100 ທ່ານທີ່ວ່າເຂົ້າມາຮ່ວມໃນການຕັດສິນໃນງານແຂ່ງຂັນກິລານັກຮຽນສາມັນຄັ້ງທີ 6 ທີ່ແຂວງບໍລິຄຳໄຊ. ສົ່ງເຂົ້າຮ່ວມແຂ່ງຂັນຄົບ 12 ປະເພດກິລາ. ໃນທົ່ວແຂວງຈຳປາສັກ ມີໂຮງຮຽນມັດທະຍົມທັງໝົດ 181 ແຫ່ງ, ມີນັກຮຽນ 56,729 ຄົນ. ມີໂຮງຮຽນຖືກປະກາດ ແລະ ຮອງຮັບເປັນໂຮງຮຽນປອດຢາເສບຕິດ 130 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ ຫຼຽນໃຊ້ແຮງງານຊັ້ນ 3 ຈຳນວນ 49 ຫຼຽນ ແລະ ກໍໄດ້ຮ່ວມງານມະຫະກຳກິລານັກຮຽນຕັ້ງແຕ່ຄັ້ງທີ 2 ຫາຄັ້ງທີ 5. ຄັ້ງທີ 2 ໄດ້ສາມຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ. ຄັ້ງທີ 3 ໄດ້ໜຶ່ງຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ. ຄັ້ງທີ 4 ໄດ້ 11 ຫຼຽນຄຳ, 11 ຫຼຽນເງິນ, 15 ຫຼຽນທອງ ແລະ ຄັ້ງທີ 5 ຄັ້ງລ່າສຸດຢູ່ຈຳປາສັກເປັນເຈົ້າພາບເອງ ໃນປີ 2014 ໄດ້ມາ 17 ຫຼຽນຄຳ, 12 ຫຼຽນເງິນ, 26 ຫຼຽນທອງ, ລວມ 55 ຫຼຽນ. ແລະ ຕິດຕາມມາດ້ວຍນັກກິລາຈາກແຂວງສະຫວັນນະເຂດ ນຳໂດຍທ່ານ ພົມມະດີ ຈັນທະວົງ ຫົວໜ້າຂະແໜງພະລະສຶກສາ, ຜູ້ຖືທຸງກໍຄືທ້າວ ກິ່ງ ອິນທະວົງ ນັກກິລາແລ່ນລານ ໜຶ່ງຫຼຽນຄຳ, ສອງຫຼຽນເງິນ ແລ້ວກໍໜຶ່ງຫຼຽນທອງ ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 5 ແລ້ວກໍທີ່ແຂວງຈຳປາສັກ ໜຶ່ງຫຼຽນທອງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 10 ແຂວງອຸດົມໄຊໄດ້ສາມຫຼຽນຄຳ, ໜຶ່ງຫຼຽນເງິນ ແລ້ວກໍຊິງແຊ້ມທົ່ວປະເທດໄດ້ໜຶ່ງຫຼຽນທອງ. ງານກິລານັກຮຽນອາຊຽນ ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ສົ່ງນັກກິລາ ຄະນະນຳ ຄູຝຶກ 301 ທ່ານ, ມີຍິງ 110 ສົ່ງເຂົ້າຮ່ວມ 10 ປະເພດກິລາ. ແຂວງສະຫວັນນະເຂດມີນັກຮຽນມັດທະຍົມທັງໝົດ 215 ແຫ່ງ, ມີນັກຮຽນທັງໝົດ 73,260 ຄົນ, ມີໂຮງຮຽນທີ່ຖືກປະກາດ ແລະ ຮອງຮັບເປັນໂຮງຮຽນປອດຢາເສບຕິດ 175 ແຫ່ງ, ຮັບການຍ້ອງຍໍຈາກລັດຖະບານ ແລະ ກໍຄືຫຼຽນໃຊ້ແຮງງານຊັ້ນ 3 ມີຈຳນວນ 65 ແຫ່ງ. ແລະ ນີ້ກໍຄືຂະບວນຄະນະນັກກິລາ ຄູຝຶກ ລວມທັງຄະນະນຳຈາກແຂວງສາລະວັນ ຈະເປັນເຈົ້າພາບງານກິລານັກຮຽນໃນຄັ້ງຕໍ່ໄປປີ 2020 ນຳໂດຍທ່ານ ວັດທະນາ ໝັ້ນວິໄລ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ສະຫວັນເພັດ ທາສີ ນັກກິລາເປຕັງ ໄດ້ຮັບສອງຫຼຽນທອງຈາກງານກິລານັກຮຽນທົ່ວປະເທດຄັ້ງທີ 5 ທີ່ແຂວງຈຳປາສັກ. ພະແນກສຶກສາທິການ ແລະ ກິລາແຂວງສາລະວັນ ສົ່ງຄະນະນຳ ຄູຝຶກ ແລະ ນັກກິລາເຂົ້າຮ່ວມ 92 ທ່ານ, ຍິງ 11 ທ່ານ, ສົ່ງເຂົ້າຮ່ວມແຂ່ງຂັນເຈັດປະເພດກິລາ. ທົ່ວແຂວງສາລະວັນມີໂຮງຮຽນມັດທະຍົມທັງໝົດ 86 ແຫ່ງ, ມີນັກຮຽນທັງໝົດ 27,380 ຄົນ, ກໍໄດ້ຮັບການປະກາດເປັນໂຮງຮຽນປອດຢາເສບຕິດ 71 ແຫ່ງ. ເຂົ້າຮ່ວມແຂ່ງຂັນມາທັງໝົດສີ່ຄັ້ງ, ຄັ້ງທີໜຶ່ງໄດ້ເປັນອັນດັບທີໜຶ່ງ ແຂ່ງຂັນພຽງແຕ່ກິລາບານເຕະ ແລະ ຄັ້ງຜ່ານມາໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ. ແລ້ວກໍຕິດຕາມມາດ້ວຍນັກກິລາຈາກແຂວງເຊກອງ ນຳໂດຍທ່ານ ບຸນທົງ ເກດຈັນ ຫົວໜ້າຂະແໜງພະລະ ແລະ ສິລະປະສຶກສາ, ຜູ້ຖືທຸງກໍຄືນາງ ໄກ່ອຳພອນ ສີສຸມານ ນັກກິລາແລ່ນລານ ໜຶ່ງຫຼຽນທອງ ຈາກງານມະຫະກຳກິລາມະຫາໄລແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ. ພະແນກສຶກສາທິການ ແລະ ກິລາແຂວງເຊກອງ ສົ່ງຄະນະນຳ ນັກກິລາ ຄູຝຶກ ເຂົ້າຮ່ວມທັງໝົດ 148 ທ່ານ, ຍິງ 22 ທ່ານ, ສົ່ງເຂົ້າຮ່ວມເກົ້າປະເພດກິລາ. ທົ່ວແຂວງມີໂຮງຮຽນມັດທະຍົມ 47 ແຫ່ງ, ມີນັກຮຽນທັງໝົດ 13,997 ຄົນ, ມີໂຮງຮຽນທີ່ຖືກປະກາດ ແລະ ກໍຮອງຮັບປອດຢາເສບຕິດ 34 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ ຫຼຽນໃຊ້ແຮງງານຊັ້ນ 3 18 ແຫ່ງ, ໄດ້ເຂົ້າຮ່ວມງານມະຫະກຳກິລານັກຮຽນໜຶ່ງຫາຫ້າຄັ້ງ, ຄັ້ງທີໜຶ່ງບໍ່ໄດ້ຫຼຽນ, ຄັ້ງທີສອງໄດ້ສອງຫຼຽນເງິນ, ຄັ້ງທີສາມໄດ້ໜຶ່ງຫຼຽນເງິນ ໜຶ່ງຫຼຽນທອງ ແລ້ວກໍຄັ້ງທີສີ່ ໜຶ່ງຫຼຽນເງິນ, ຄັ້ງທີຫ້າມີໜຶ່ງຫຼຽນເງິນ ໜຶ່ງຫຼຽນທອງ. ແລະ ນີ້ກໍຄືຄະນະນຳຄູຝຶກນັກກິລາຈາກແຂວງຊຽງຂວາງ ເຈົ້າພາບກິລາແຫ່ງຊາດຄັ້ງທີ 11 ໃນປີ 2018. ປີໜ້າຈະເປັນເຈົ້າພາບກິລາແຫ່ງຊາດ. ໃນເທື່ອນີ້ກໍໄດ້ສົ່ງນັກກິລາມາຮ່ວມງານກິລານັກຮຽນທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊ. ນຳໂດຍທ່ານ ທອງຜິວ ສີປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງຕູນີເນາະ ນັກກິລາແລ່ນ ໄດ້ຮັບໜຶ່ງຫຼຽນຄຳ ງານກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ, ໜຶ່ງຫຼຽນເງິນ ງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດ ຄັ້ງທີ 5 ທີ່ແຂວງຈຳປາສັກ ພ້ອມກັບໜຶ່ງຫຼຽນເງິນຈາກງານກິລາປະຈຳປີທີ່ແຂວງສະຫວັນນະເຂດ. ພະແນກສຶກສາທິການ ແລະ ກິລາແຂວງຊຽງຂວາງ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 213 ທ່ານ, ຍິງ 73 ທ່ານ, ເຂົ້າຮ່ວມແຂ່ງຂັນ 10 ປະເພດກິລາ. ໃນທົ່ວແຂວງຊຽງຂວາງມີໂຮງຮຽນມັດທະຍົມທັງໝົດ 95 ແຫ່ງ, ມີນັກຮຽນທັງໝົດ 35,377 ຄົນ ແລະ ກໍໄດ້ຜ່ານການປະກາດເປັນໂຮງຮຽນປອດຢາເສບຕິດ 93 ແຫ່ງ. ຄັ້ງທີ່ຜ່ານມາໄດ້ເກົ້າຫຼຽນຄຳ, ແປດຫຼຽນເງິນ, ຫົກຫຼຽນທອງທີ່ແຂວງຈຳປາສັກ. ແລ້ວກໍຕິດຕາມມາດ້ວຍຂະບວນນັກກິລາຈາກແຂວງໄຊຍະບູລີ, ນຳໂດຍທ່ານ ພັນດວງຕາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຖືທຸງກໍຄືນາງ ສຸທິດາ ອ່ອນຕາ ນັກກິລາບານສົ່ງ ໄດ້ຮັບໜຶ່ງຫຼຽນຄຳຈາກງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 5 ທີ່ແຂວງຈຳປາສັກ. ພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ ສົ່ງຄະນະນຳຄູຝຶກນັກກິລາເຂົ້າຮ່ວມທັງໝົດ 135 ທ່ານ, ຍິງ 32 ທ່ານ, ເຂົ້າຮ່ວມເຈັດປະເພດກິລາ. ທົ່ວແຂວງໄຊຍະບູລີມີໂຮງຮຽນມັດທະຍົມທັງໝົດ 95 ແຫ່ງ, ມີນັກຮຽນທັງໝົດ 37,580 ຄົນ ແລ້ວກໍໂຮງຮຽນໄດ້ປະກາດປອດຢາເສບຕິດມີ 78 ແຫ່ງ. ແລ້ວກໍຄັ້ງທີໜຶ່ງໃນການເຂົ້າຮ່ວມແຂ່ງຂັນບໍ່ໄດ້ຫຼຽນ, ຄັ້ງທີສອງແມ່ນໄດ້ສີ່ຫຼຽນເງິນ, ໜຶ່ງຫຼຽນທອງ, ຄັ້ງທີສີ່ມີສອງຫຼຽນຄຳ, ຫ້າຫຼຽນເງິນ ແລ້ວກໍຄັ້ງທີຫ້າທີ່ແຂວງຈຳປາສັກ ຫົກຫຼຽນຄຳ ແລ້ວກໍຫ້າຫຼຽນເງິນ, ແປດຫຼຽນທອງ. ຕາມມາດ້ວຍຄະນະນຳຄູຝຶກ ແລະ ນັກກິລາຈາກແຂວງໄຊສົມບູນ ຊຶ່ງເປັນແຂວງໃໝ່ທີ່ເຂົ້າຮ່ວມແຂ່ງຂັນເປັນຄັ້ງທຳອິດສຳລັບກິລານັກຮຽນ ໂດຍນຳທີມໂດຍທ່ານ ດົງຊົງ ໄຊກໍ່ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ່ານ ຄອນສະຫວັນ ແກ້ວພົມມາ ນັກກິລາບານເຕະ. ພະແນກສຶກສາທິການ ແລະ ກິລາແຂວງໄຊສົມບູນ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 146 ທ່ານ, ຍິງ 24 ທ່ານ, ສົ່ງເຂົ້າຮ່ວມແຂ່ງຂັນເກົ້າປະເພດກິລາ. ທົ່ວແຂວງມີໂຮງຮຽນມັດທະຍົມທັງໝົດ 22 ແຫ່ງ, ມີນັກຮຽນ 13,333 ຄົນ. ຜ່ານມາກໍດັ່ງທີ່ຫຼາຍທ່ານໄດ້ຮູ້ເນາະ, ຊຽງຂວາງກໍເປັນແຂວງໃໝ່, ປີນີ້ມາຮ່ວມການແຂ່ງຂັນເປັນຄັ້ງທຳອິດ, ຕ້ອງຕິດຕາມຜົນງານນຳກັນວ່າຈະເປັນແນວໃດ. ໃຊ່ ແລ້ວກໍຕິດຕາມມາດ້ວຍຂະບວນນັກກິລານະຄອນຫຼວງວຽງຈັນ ເຈົ້າຄອງຫຼຽນຄຳໃນຄັ້ງທີຫ້າທີ່ຜ່ານມາ, ນຳໂດຍທ່ານ ຄຳສະຫວັນ ໂຄດໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງ, ຜູ້ຖືທຸງກໍຄືທ້າວ ສອນມະນຸ ຫຼວງຊົມພູ ນັກກິລາດອກປີກໄກ່ ໜຶ່ງຫຼຽນຄຳ ຊິງຂັນລັດຖະມົນຕີທົ່ວປະເທດຄັ້ງທີ 16 ແລ້ວກໍໜຶ່ງຫຼຽນຄຳ ຊິງຂັນໄຮບີດມິນຕັນ ແລ້ວກໍແຊມປຽນຊິບທົ່ວປະເທດ. ພະແນກສຶກສາທິການ ແລະ ກິລານະຄອນຫຼວງ ສົ່ງຄະນະນຳຄູຝຶກນັກກິລາເຂົ້າຮ່ວມທັງໝົດ 360 ທ່ານ, ເປັນຍິງ 134 ທ່ານ, ສົ່ງເຂົ້າຮ່ວມ 12 ປະເພດກິລາ. ທົ່ວນະຄອນຫຼວງມີນັກຮຽນມັດທະຍົມທັງໝົດ 160 ແຫ່ງ, ມີນັກຮຽນທັງໝົດ 80,493 ຄົນ. ໂຮງຮຽນທີ່ຖືກປະກາດ ແລະ ກໍຮອງຮັບເປັນໂຮງຮຽນປອດຢາເສບຕິດ 135 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ ຫຼຽນໄຊແຮງງານຊັ້ນສາມ ຈຳນວນ 35 ແຫ່ງ. ພິເສດຍັງໄດ້ເຂົ້າຮ່ວມແຂ່ງຂັນວິທະຍາສາດທຳມະຊາດໂລກທີ່ຊຽງໃໝ່ ຊຽງໄຮ້ ສປ ຈີນ ໃນສົກປີ 2015-2016 ໄດ້ຮັບໜຶ່ງຫຼຽນຄຳ ສອງຫຼຽນທອງ. ໃນການຮ່ວມງານມະຫະກຳກິລານັກຮຽນຄັ້ງທຳອິດໄດ້ອັນດັບສອງ ແລ້ວກະຄັ້ງທີສອງໄດ້ 13 ຫຼຽນຄຳ ເກົ້າຫຼຽນເງິນ ຫ້າຫຼຽນທອງ, ຄັ້ງທີສາມໄດ້ 18 ຫຼຽນຄຳ ແປດຫຼຽນເງິນ ເຈັດຫຼຽນທອງ, ຄັ້ງທີສີ່ 24 ຫຼຽນຄຳ 21 ຫຼຽນເງິນ ແລ້ວກໍ 16 ຫຼຽນທອງ, ຄັ້ງທີຫ້າ 44 ຫຼຽນຄຳ 36 ຫຼຽນເງິນ ແລ້ວກໍ 32 ຫຼຽນທອງ. ເຈົ້າ ຕໍ່ມາຄືຄະນະນຳຄູຝຶກຄະນະກິລາຈາກແຂວງບໍ່ແກ້ວ ທາງພາກເໜືອຂອງລາວເຮົາ ນຳໂດຍທ່ານ ສົມສັກ ກຳມະນີພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ນິດາ ເພັດສະຫຼັກ ນັກກິລາເຕຄວນໂດ ໜຶ່ງຫຼຽນຄຳ ງານມະຫະກຳກິລານັກຮຽນທົ່ວປະເທດຄັ້ງທີຫ້າ ທີ່ແຂວງຈຳປາສັກ. ສຳລັບແຂວງບໍ່ແກ້ວ ສົ່ງຄະນະນຳຄູຝຶກຄະນະກິລາເຂົ້າຮ່ວມ 89 ທ່ານ, ຍິງ 31 ທ່ານ, ສົ່ງເຂົ້າຮ່ວມຫ້າປະເພດກິລາ. ໃນທົ່ວແຂວງມີໂຮງຮຽນມັດທະຍົມທັງໝົດ 46 ແຫ່ງ, ມີນັກຮຽນ 19,236 ຄົນ. ຜ່ານມາກໍເຂົ້າຮ່ວມທຸກຄັ້ງເນາະ, ຄືຄັ້ງຫຼັງສຸດ ຄັ້ງທີຫ້າ ທີ່ແຂວງຈຳປາສັກ ໄດ້ມາສາມຫຼຽນຄຳ, ສອງຫຼຽນເງິນ, ຫ້າຫຼຽນທອງ, ລວມ 10 ຫຼຽນ. ແລະ ຕິດຕາມມາດ້ວຍຄະນະນຳນັກກິລາຈາກແຂວງຜົ້ງສາລີ ນຳໂດຍ ພົມລື ແກ້ວຄຳໃຈ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຖືທຸງກໍຄືທ້າວ ຄຳວົງ ວົງມາສານ ນັກກິລາແລ່ນລານ ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ສົ່ງຄະນະນຳ ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 62 ທ່ານ ມີຍິງ 12 ທ່ານ ສົ່ງເຂົ້າຮ່ວມຫ້າປະເພດກິລາ. ທົ່ວແຂວງຜົ້ງສາລີມີນັກຮຽນມັດທະຍົມທັງໝົດ 55 ແຫ່ງ, ມີນັກຮຽນ 17,100 ຄົນ, ມີໂຮງຮຽນທີ່ຖືກປະກາດ ແລະ ຮອງຮັບເປັນໂຮງຮຽນປອດຢາເສບຕິດ 31 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານຫຼຽນໄຊແຮງງານ 13 ແຫ່ງ ແລ້ວກໍເຂົ້າຮ່ວມງານມະຫະກຳກິລາທັງໝົດມາຫ້າຄັ້ງ ແຕ່ຍັງບໍ່ທັນໄດ້ຫຼຽນ. ລຳດັບຕໍ່ມາເປັນຄະນະນຳຄູຝຶກ ຄະນະກິລາຈາກແຂວງວຽງຈັນ ໜຶ່ງໃນແຂວງພາກກາງຂອງລາວນີ້, ນຳໂດຍທ່ານ ພູທອນ ສຸທຳມະວົງ ຫົວໜ້າຂະແໜງພະລະ ແລະ ສິລະປະສຶກສາ. ຖືທຸງໂດຍທ້າວ ຮັກດີ ແພງພັນແສນຈິດ ນັກກິລາແລ່ນລານ. ສຳລັບແຂວງວຽງຈັນ ສົ່ງຄະນະນຳຄູຝຶກ ຄະນະກິລາເຂົ້າຮ່ວມ 86 ທ່ານ, ຍິງ 21 ທ່ານ, ສົ່ງເຂົ້າຮ່ວມແຂ່ງຂັນຫົກປະເພດກິລາ. ໃນທົ່ວແຂວງວຽງຈັນມີໂຮງຮຽນມັດທະຍົມທັງໝົດ 102 ແຫ່ງ, ມີນັກຮຽນ 51,593 ຄົນ. ໃນນີ້ມີໂຮງຮຽນທີ່ປະກາດຮອງຮັບປອດຢາເສບຕິດ 71 ແຫ່ງ. ຜ່ານມາເຂົ້າຮ່ວມແຂ່ງຂັນກິລານັກຮຽນຫ້າຄັ້ງນະ, ຄັ້ງຫຼັງສຸດຢູ່ແຂວງຈຳປາສັກໃນປີ 2014 ໄດ້ມາໜຶ່ງຫຼຽນຄຳ, ເຈັດຫຼຽນເງິນ, 10 ຫຼຽນທອງ. ແລ້ວກໍຕິດຕາມມາດ້ວຍກ້ອນກຳລັງນັກກິລາຈາກແຂວງອັດຕະປື ນຳໂດຍທ່ານ ພົງສະຫວັນ ຄຳສົງການ ຫົວໜ້າຂະແໜງພະລະ ແລະ ສິລະປະສຶກສາ, ຖືທຸງໂດຍນາງ ດາລິນ ສີດາວົງ ນັກກິລາໝາກເສິກ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ. ພະແນກສຶກສາທິການ ແລະ ກິລາແຂວງອັດຕະປື ສົ່ງຄູຝຶກ ແລະ ນັກກິລາເຂົ້າຮ່ວມ 138 ທ່ານ, ຍິງ 14 ທ່ານ, ສົ່ງເຂົ້າຮ່ວມແປດປະເພດກິລາ. ທົ່ວແຂວງອັດຕະປືມີໂຮງຮຽນມັດທະຍົມ 40 ແຫ່ງ, ມີນັກຮຽນທັງໝົດ 12,388 ຄົນ, ມີໂຮງຮຽນທີ່ຖືກປະກາດ ແລະ ຮອງຮັບເປັນໂຮງຮຽນປອດຢາເສບຕິດ 23 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ ຫຼຽນໄຊແຮງງານຊັ້ນສາມ 13 ແຫ່ງ ແລະ ກໍການເຂົ້າຮ່ວມງານມະຫະກຳກິລານັກຮຽນຫ້າຄັ້ງ, ສີ່ຄັ້ງຜ່ານມາແມ່ນບໍ່ໄດ້ຫຼຽນ, ຄັ້ງທີຫ້າໄດ້ໜຶ່ງຫຼຽນເງິນ, ສອງຫຼຽນທອງ ແລະ ກໍ ຍິນດີຕ້ອນຮັບຄະນະນຳນັກກິລາແຂວງອຸດົມໄຊ ນຳໂດຍທ່ານ ພວງວິໄລ ອິນທະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ປັດຈຸບັນນີ້ກໍເປັນຄະນະນຳຄູຝຶກ ແລະ ນັກກິລາຈາກແຂວງອຸດົມໄຊ ນຳໂດຍທ່ານ ບຸນຂານ ວົງສະຫວັນ ຫົວໜ້າຂະແໜງພະລະ ແລະ ສິລະປະສຶກສາຂອງແຂວງ, ຖືທຸງໂດຍນາງ ພູຄຳ ຈິດຕະພັນ ນັກກິລາເທຄວັນໂດ. ພະແນກສຶກສາທິການ ແລະ ກິລາແຂວງອຸດົມໄຊ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 101 ທ່ານ, ຍິງ 39 ທ່ານ, ສົ່ງເຂົ້າຮ່ວມແຂ່ງຂັນແປດປະເພດກິລາ. ໃນທົ່ວແຂວງອຸດົມໄຊມີໂຮງຮຽນມັດທະຍົມທັງໝົດ 90 ແຫ່ງ, ມີນັກຮຽນ 37,965 ຄົນ, ເຂົ້າຮ່ວມງານມະຫະກຳກິລານັກຮຽນທັງໝົດຫ້າຄັ້ງເນາະ, ຄືຄັ້ງທີສອງ ຄັ້ງທີຫ້າ, ຄັ້ງທີສອງບໍ່ໄດ້ຫຼຽນ, ແຕ່ວ່າຄັ້ງທີສາມໄດ້ມາໜຶ່ງຫຼຽນຄຳ, ສອງເງິນ, ສອງຫຼຽນທອງ, ຄັ້ງທີສີ່ໄດ້ຫ້າຫຼຽນຄຳ, ສີ່ຫຼຽນເງິນ, ສີ່ຫຼຽນທອງ ແລະ ຄັ້ງທີຫ້າໄດ້ແປດຫຼຽນຄຳ, ຫົກຫຼຽນເງິນ, 11 ຫຼຽນທອງ. ແລະ ຕິດຕາມມາດ້ວຍກ້ອນກຳລັງຂອງນັກກິລາຂອງແຂວງຫົວພັນ ນຳໂດຍທ່ານ ແສງທອງ ແສງສຸລິນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍທ້າວ ອຳມົວ ເຊຍຈົງມົວ ນັກກິລາໜ້າເກັກ. ພະແນກສຶກສາທິການ ແລະ ກິລາແຂວງຫົວພັນ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 86 ທ່ານ, ຍິງ 19, ສົ່ງເຂົ້າຮ່ວມຫົກປະເພດກິລາ. ທົ່ວແຂວງມີໂຮງຮຽນມັດທະຍົມທັງໝົດ 136 ແຫ່ງ, ມີນັກຮຽນທັງໝົດ 40,746 ຄົນ, ມີໂຮງຮຽນທີ່ຖືກປະກາດ ແລະ ຮອງຮັບເປັນໂຮງຮຽນປອດຢາເສບຕິດ 81 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ ຫຼຽນໄຊແຮງງານຊັ້ນສາມ ຈຳນວນ 41 ແຫ່ງ, ໄດ້ເຂົ້າຮ່ວມງານມະຫະກຳກິລານັກຮຽນມາແລ້ວທັງໝົດຫ້າຄັ້ງ, ຄັ້ງທີໜຶ່ງຢູ່ອັນດັບສີ່, ຄັ້ງທີສອງໜຶ່ງຫຼຽນເງິນ ໜຶ່ງຫຼຽນທອງ, ຄັ້ງທີສາມສີ່ຫຼຽນທອງ, ຄັ້ງທີສີ່ສອງຫຼຽນເງິນ ສອງຫຼຽນທອງ ແລະ ຄັ້ງທີຫ້າສາມຫຼຽນເງິນ ສີ່ຫຼຽນທອງ. ລຳດັບຕໍ່ມາເປັນຄະນະນຳຄູຝຶກ ແລະ ນັກກິລາຈາກແຂວງຫຼວງນ້ຳທາ ນຳໂດຍທ່ານ ຄຳນ້ອຍ ແກ້ວຈັນສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຖືທຸງໂດຍນາງ ເດັດດີ້ ນັກກິລາແລ່ນລານ. ສຳລັບພະແນກສຶກສາທິການ ແລະ ກິລາແຂວງຫຼວງນ້ຳທາ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 38 ທ່ານ, ຍິງ 13 ທ່ານ, ສົ່ງເຂົ້າຮ່ວມແຂ່ງຂັນສາມປະເພດກິລາ. ໃນທົ່ວແຂວງຫຼວງນ້ຳທາມີໂຮງຮຽນມັດທະຍົມທັງໝົດ 59 ແຫ່ງ, ມີນັກຮຽນ 19,920 ຄົນ, ມີໂຮງຮຽນປອດຢາເສບຕິດ 50 ແຫ່ງ, ເຂົ້າຮ່ວມແຂ່ງຂັນຄັ້ງທີ 1 ຫາຄັ້ງທີ 5. ແຕ່ຜົນງານຄັ້ງລ່າສຸດຢູ່ແຂວງຈຳປາສັກ ໄດ້ມາສີ່ຫຼຽນເງິນ, ສາມຫຼຽນທອງ, ລວມເຈັດຫຼຽນ. ແລ້ວກໍຕິດຕາມມາດ້ວຍນັກກິລາຈາກເມືອງມໍລະດົກໂລກ ແຂວງຫຼວງພະບາງ ນຳໂດຍທ່ານ ຊາຍສະຫວັນ ຈັນມານິດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຖືທຸງກໍຄືນາງ ອະລິນຍາ ສິດທິນົນ ນັກກິລາເທຄວັນໂດ ໄດ້ຮັບຫຼຽນຄຳຈາກງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 5 ທີ່ແຂວງຈຳປາສັກ. ພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 230 ທ່ານ, ເປັນຍິງ 77 ທ່ານ, ສົ່ງເຂົ້າຮ່ວມ 12 ປະເພດກິລາ. ທົ່ວແຂວງມີໂຮງຮຽນມັດທະຍົມທັງໝົດ 103 ແຫ່ງ, ມີນັກຮຽນທັງໝົດ 43,118 ຄົນ, ມີໂຮງຮຽນທີ່ຖືກປະກາດ ແລະ ກໍຮອງຮັບເປັນໂຮງຮຽນປອດຢາເສບຕິດ 88 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ ແລະ ຫຼຽນໄຊແຮງງານຊັ້ນສາມ 55 ແຫ່ງ, ມີນັກຮຽນເຂົ້າແຂ່ງຂັນກິລາໝາກເສິກທົ່ວອາຊີ ແລ້ວກໍໄດ້ຮັບໜຶ່ງຫຼຽນທອງ. ໃນການເຂົ້າຮ່ວມງານມະຫະກຳກິລານັກຮຽນ ກໍແມ່ນຫ້າຄັ້ງຜ່ານມາແມ່ນໄດ້ເຂົ້າ ຄັ້ງທີໜຶ່ງບໍ່ໄດ້ຫຼຽນ, ຄັ້ງທີສອງໄດ້ສອງຫຼຽນຄຳ, ສີ່ຫຼຽນເງິນ, ຫົກຫຼຽນທອງ, ຄັ້ງທີສາມ ເກົ້າຫຼຽນຄຳ, ເກົ້າຫຼຽນເງິນ, ເຈັດຫຼຽນທອງ, ຄັ້ງທີສີ່ ເກົ້າຫຼຽນຄຳ, ແປດຫຼຽນເງິນ, 22 ຫຼຽນທອງ ແລະ ຄັ້ງລ່າສຸດ ສາມຫຼຽນຄຳ, ເຈັດຫຼຽນເງິນ ແລະ ຫົກຫຼຽນທອງ. ແລະ ນີ້ກໍຄືທັບນັກກິລາຈາກເຈົ້າພາບແຂວງບໍລິຄຳໄຊ ນຳໂດຍທ່ານ ວົງທອງ ແສນຈັນດາ ຫົວໜ້າຂະແໜງພະລະ ແລະ ສິລະປະສຶກສາຂອງແຂວງ, ຖືທຸງໂດຍທ່ານ ຄອນສະຫວັນ ແສງເລກ ເປັນນັກກິລາໝາກເສິກ ທີ່ໄດ້ຮັບສາມຫຼຽນຄຳງານກິລານັກຮຽນທົ່ວແຂວງທີ່ເມືອງບໍລິຄັນເປັນເຈົ້າພາບ ແລະ ສອງຫຼຽນຄຳງານກິລານັກຮຽນທົ່ວແຂວງທີ່ເມືອງທ່າພະບາດເປັນເຈົ້າພາບ. ສຳລັບເຈົ້າພາບບໍລິຄຳໄຊ ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 255 ທ່ານ, ຍິງ 100 ທ່ານ, ສົ່ງເຂົ້າຮ່ວມແຂ່ງຂັນ 10 ປະເພດກິລາ. ໃນທົ່ວແຂວງບໍລິຄຳໄຊມີໂຮງຮຽນມັດທະຍົມທັງໝົດ 62 ແຫ່ງ, ມີນັກຮຽນທັງໝົດ 23,078 ຄົນ, ມີໂຮງຮຽນຖືກປະກາດ ແລະ ຮັບຮອງເປັນໂຮງຮຽນປອດຢາເສບຕິດ 51 ແຫ່ງ, ໄດ້ຮັບການຍ້ອງຍໍຈາກລັດຖະບານ, ຫຼຽນໄຊແຮງງານຊັ້ນສາມ ຈຳນວນ 47 ແຫ່ງ, ໄດ້ເຂົ້າຮ່ວມງານມະຫະກຳກິລານັກຮຽນຕັ້ງແຕ່ຄັ້ງທີໜຶ່ງຫາຄັ້ງທີຫ້າ. ຄັ້ງທີສອງໄດ້ມາສອງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ. ຄັ້ງທີສາມໄດ້ມາຫ້າຫຼຽນຄຳ, ສອງຫຼຽນເງິນ, ສາມຫຼຽນທອງ. ຄັ້ງທີສີ່ໄດ້ມາຫ້າຫຼຽນຄຳ, ເຈັດຫຼຽນເງິນ, ສອງຫຼຽນທອງ ແລະ ຄັ້ງທີຫ້າຢູ່ແຂວງຈຳປາສັກເມື່ອປີ 2014 ໄດ້ມາຫ້າຫຼຽນຄຳ, ແປດຫຼຽນເງິນ, 14 ຫຼຽນທອງ. ຖືວ່າເປັນຜົນງານຂອງຄະນະນຳ ແລ້ວກໍນັກກິລາຈາກແຂວງບໍລິຄຳໄຊເຈົ້າພາບ. ເທື່ອນີ້ກໍຖືວ່າເປັນເຈົ້າພາບຄັ້ງທຳອິດຂອງແຂວງບໍລິຄຳໄຊ ແລະ ກໍຕິດຕາມມາດ້ວຍກ້ອນກຳລັງຂອງນ້ອງໆເຍົາວະຊົນ, ຄະນະເຍົາວະຊົນ ເຊິ່ງແມ່ນອົງການຈັດຕັ້ງຂອງມະຫາຊົນໜຶ່ງ ເປັນຕົວແທນຈາກປົກປ້ອງສິດ ແລະ ກໍຜົນປະໂຫຍດອັນຊອບທຳຂອງເຍົາວະຊົນ, ເຊິ່ງເຍົາວະຊົນແມ່ນໜໍ່ແໜງຂອງປະເທດຊາດ, ແມ່ນຜູ້ສືບທອດພາລະກິດຂອງພັກ, ຂະແໜງການສຶກສາ ໄດ້ຖືເປັນບຸລິມະສິດໃນການກໍ່ສ້າງ, ທະນຸບຳລຸງ ແລະ ກໍສຶກສາອົບຮົມກຳລັງເຍົາວະຊົນ ເພື່ອໃຫ້ກາຍເປັນຄົນຮຸ່ນໃໝ່, ເປັນໄວໜຸ່ມທີ່ຫ້າວຫັນຂອງຊາດ, ປະກອບມີຈຳນວນພົນທັງໝົດ 100 ນ້ອງ. ກໍຕິດຕາມມາດ້ວຍກ້ອນນັກຮຽນຊາວໜຸ່ມ ຊຶ່ງເປັນອົງການຈັດຕັ້ງມະຫາຊົນໜຶ່ງທີ່ມີພາລະບົດບາດໃນການສຶກສາອົບຮົມເຕົ້າໂຮມຄວາມສາມັກຄີຊາວໜຸ່ມ ເພື່ອຮ່ວມກັນສ້າງຂະບວນການປົກປັກຮັກສາ ແລະ ກໍສ້າງສາພັດທະນາປະເທດຊາດ, ສືບທອດພາລະກິດຂອງພັກ. ຊາວໜຸ່ມແມ່ນແຂນຂວາຂອງພັກ, ແມ່ນກະດູກສັນຫຼັງຂອງຊາດ, ແມ່ນຜູ້ສືບທອດພາລະກິດປະຕິວັດຂອງພັກ. ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ໄດ້ສອນໄວ້ວ່າ ຊາວໜຸ່ມລາວຈົ່ງເປັນເໝືອນນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝ. ໃນຂະແໜງການສຶກສາກໍໄດ້ຖືເອົາເປັນບຸລິມະສິດໃນການສຶກສາອົບຮົມຮອບດ້ານ ເພື່ອໃຫ້ມີຄວາມພ້ອມ ແລະ ກາຍເປັນບຸກຄະລາກອນທີ່ມີຄຸນນະພາບ ພ້ອມກັບກຽມຮັບໃຊ້ຊາດ ຮັບໃຊ້ປະຊາຊົນ. ແລ້ວກໍຕິດຕາມມາດ້ວຍກ້ອນກຳລັງຂອງຄະນະຄູອາຈານ ຜູ້ແມ່ນຜູ້ປະດິດບັນດິດໜ້າທີ່ໃຫ້ໃນການສິດສອນ ຖ່າຍທອດຄວາມຮູ້ ສຶກສາອົບຮົມຜູ້ຮຽນຢູ່ໃນໂຮງຮຽນ ສູນ ແລະ ສະຖາບັນການສຶກສາຕ່າງໆ ເຊິ່ງແຕກຕ່າງຈາກບຸກຄະລາກອນການສຶກສາ ຜູ້ມີໜ້າທີ່ດຳເນີນການຈັດການຮຽນການສອນ, ຄົ້ນຄວ້າວິທະຍາສາດ, ພັດທະນາຫຼັກສູດ ແລະ ບໍລິການວິຊາການແກ່ສັງຄົມ. ຍ້ອນເຫັນບົດບາດໜ້າທີ່ ແລະ ກໍຄວາມສຳຄັນຂອງຄູອາຈານແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດເອົາວັນທີ 7 ຕຸລາ ຂອງທຸກໆປີເປັນວັນຄູແຫ່ງຊາດ ແລະ ກໍໄດ້ກຳນົດເອົາເຄື່ອງໝາຍກາໝາຍ, ເຄື່ອງແບບ ແລະ ບຸກຄະລາກອນການສຶກສາ ເພື່ອຍົກລະດັບບົດບາດຂອງຄູອາຈານໃນທົ່ວທຸກສັງຄົມ. ກ້ອນກຳລັງສຸຂະພາບ ລະດົມປອດຢາສູບໃນການແຂ່ງຂັນໃນຄັ້ງນີ້ ນຳໂດຍທ່ານ ດຣ. ພັດສະດີ ວົງສິນນະສອນ ຫົວໜ້າໂຮງໝໍແຂວງບໍລິຄຳໄຊ ເປັນຕົວແທນໃຫ້ແກ່ຄົນຮຸ່ນໃໝ່ ໃສ່ໃຈບໍ່ສູບຢາ ແລະ ກໍຕ້ານສິ່ງເສບຕິດ. ຊຶ່ງກ້ອນຂະບວນນີ້ກໍເປັນຕົວແທນໃນການປ້ອງກັນ ແລະ ຮັກສາສຸຂະພາບຈາກພະຍາດຕິດຕໍ່ ຫຼືວ່າພະຍາດທີ່ບໍ່ຕິດຕໍ່ ລວມທັງສິ່ງເສບຕິດອື່ນໆ. ກ້ອນກຳລັງນີ້ໄດ້ເປັນສັນຍະລັກໃນການຕ້ານ ແລະ ສົ່ງເສີມການປ້ອງກັນພະຍາດສິ່ງເສບຕິດ. ກໍເຫັນວ່າໃນປັດຈຸບັນນີ້ ກໍເປັນໄພທີ່ຄຸກຄາມທຸກໆສັງຄົມນະ ແລ້ວກໍມີຄວາມສ່ຽງທີ່ອາດຈະເກີດຂຶ້ນກັບນ້ອງໆເຍົາວະຊົນ ນ້ອງນັກຮຽນ ບໍ່ວ່າຈະເປັນຍິງ ຫຼືວ່າຊາຍ. ສຳລັບງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊເປັນເຈົ້າພາບ ກຳນົດເອົາງານນີ້ຕິດພັນກັບງານມະຫະກຳທີ່ປອດຄວັນຢາສູບ ແລະ ສິ່ງເສບຕິດຕ່າງໆ ຄືກັບການຈັດງານກິລາທຸກຄັ້ງທີ່ຜ່ານມາ. ດັ່ງນັ້ນຈຶ່ງຂໍເຊີນຊວນໃຫ້ບັນດາທ່ານທີ່ມີສ່ວນຮ່ວມໃນການແຂ່ງຂັນຄັ້ງນີ້ ໃຫ້ງົດຢາສູບເນາະ ຄືຮັກສາບັນຍາກາດໂດຍປາສະຈາກຢາສູບ ເຮັດໃຫ້ສະພາບອາກາດດີເນາະ. ຫຼືວ່ານີ້ກໍເປັນບັນຍາກາດໂດຍລວມໃນພິທີເປີດງານມະຫະກຳກິລານັກຮຽນສາມັນທົ່ວປະເທດຄັ້ງທີ 6 ທີ່ແຂວງບໍລິຄຳໄຊ ກໍຄືທີ່ເຮົາເປັນຄຳຂວັນທີ່ມີກໍຄື ກິລາເພື່ອຄວາມສາມັກຄີ, ມິດຕະພາບ ແລະ ເພື່ອສຸຂະພາບ. ການກິລາໄດ້ຫຼາຍຢ່າງ, ໄດ້ເຖິງເລື່ອງສຸຂະພາບແຂງແຮງ ແລ້ວກໍໄດ້ມີການຮັດແໜ້ນຄວາມສາມັກຄີ ຖືໄດ້ວ່າເປັນບາດກ້າວໜຶ່ງຂອງກິລາລາວ ກໍຕ້ອງພັດທະນາຈາກວົງການກິລານັກຮຽນນີ້ແຫຼະ ຈຶ່ງກ້າວໄປສູ່ລະດັບມະຫາໄລ ແລ້ວກໍກ້າວໄປສູ່ລະດັບທີມຊາດ. ອັນນີ້ກໍຄືຂະບວນຂອງກອງດຸລິຍາງຂອງນ້ອງໆເຍົາວະຊົນ. ນີ້ທາງທີມງານເຮົາກໍຕັດໃຫ້ເຫັນມຸມສູງ ຈະເຫັນບໍລິເວນອ້ອມເດີ່ນເລີຍ. ຖືວ່າຄັ້ງນີ້ກໍເປັນຄັ້ງທຳອິດທີ່ແຂວງບໍລິຄຳໄຊໄດ້ຮັບກຽດເປັນເຈົ້າພາບຈັດງານ ແລະກໍການເປັນເຈົ້າພາບຈັດງານນີ້ມັນໄດ້ຫຼາຍຢ່າງເນາະ, ໄດ້ຈາກການແຂ່ງຂັນ ແລ້ວກໍເຮົາຈັ່ງໄດ້ການພັດທະນາພື້ນຖານໂຄງລ່າງ ແລະການເປັນເຈົ້າພາບນີ້ມັນກໍຈະນຳມາເຖິງໃນຂົງເຂດວຽກງານເສດຖະກິດນຳອີກ ຫຼາຍໆດ້ານທີ່ເຮົາໄດ້. ກ້ອນກຳລັງໄດ້ເດີນເຂົ້າສູ່ສະໜາມເປັນທີ່ຮຽບຮ້ອຍແລ້ວ. ຂໍມອບພິທີດັ່ງກ່າວໃຫ້ທ່ານ ພັນປະລິດ ປະລິດຜາສຸກ ຄະນະຈັດຕັ້ງສືບຕໍ່ດຳເນີນການ. ຂໍຂອບໃຈ.